ມາແຕ່ໂຮງຮຽນແລ້ວກິນເດີ ເຖົ້າຊິໝົກຖ້າເດີລູກເດີ. ຕິດຕາມທາງຄລິບໃຫ້ຂ້ານ້ອຍແດ່ ເວົ້າເດີລູກ. ຕິດຕາມໃຫ້ແມ່ນ້ອຍແດ່. ຂ້ານ້ອຍແດ່. ຂ້ານ້ອຍ ຂ້ານ້ອຍໄປໂຮງຮຽນກ່ອນ ພໍ່ເຖົ້າໝົກຂຽດຖ້າໃສ່ໄຂ່ມົດແດງ. ພໍ່ເຖົ້າເຮັດໄຂ່ມົດແດງ. FC ທຸກຄົນ FC ທຸກຄົນ ຝັ່ງເມືອງໄທ ທາງເມືອງນອກ ສະຫະລັດອາເມລິກາ ຄັນເຫັນຄລິບນີ້ແລ້ວ ກົດໄລ້ກົດແຊແດ່ເດີ ເວົ້າແດ່ແມ່ລູກ. ກົດແຊແດ່ເດີ. ບາຍບາຍ ຈຸບຈຸບ ເວົ້າແດ່ແມ່. ຫຼານກະ ເອີຍ ເຈົ້າ ມື້ນີ້ນະຊິໝົກຂຽດເດ້. ອັນນະ ຂຽດນີ້ຍັງຊິຟັກຢູ່ເດ້ ຂີງກະເຕັມມັນຢູ່ເດ້ ເຂົາເບີກ ມັນມີດອກຜັກບົ້ງ ແລ້ວມີຜັກອີ່ຕູ່ ແລ້ວກະມີຜັກຄາ ແລ້ວມີຫົວບົວແດງ ເກືອ ຜົງຊູລົດ ນ້ຳປາຫຼາ ນ້ຳປາແດກນະ. ດຽວຊິຟັກກ່ອນຂຽດນີ້ເດີ ເຈົ້າເດີ. ໝົກຜູ້ໄທເດີ ໝົກແບບວ່າແຕ່ພໍ່ແຕ່ແມ່ໝົກນະ ບໍ່ໄດ້ໝົກແບບໃນເມືອງໃດ. ຕິດຕາມທາງຄລິບເດີ ຜູ້ເຈົ້າເນີ. ໝົກກໍຟັກໄປກ່ອນນະ. ຫາກຂ້ອຍຊື້ເຂົາຂຽດເຂົາຄູ່ແລ້ວ ຂ້ອຍບໍ່ໄດ້ຊື້ເອົາຂຽດເປັນໄດ໋ພວກເຈົ້າເອີຍ. ເຂົາຄູ່ເພິ່ນແລ້ວລຽບຮ້ອຍ ເຂົາຂາຍເປັນຂີດ ຊື້ 20 ພັນ ແມ່ນລະ 20 ພັນ ຊື້ 20 ພັນກີບ. ນີ້ ດອກຜັກບົວ ຜັກອີ່ຕູ່ ຜັກຊະອົມ ຜັກຄາ ຫົວບົວແດງ ເຂົາເບີຍັງບໍ່ທັນໄດ້ຕຳເດີ. ໝົກຂຽດ ໝົກຂຽດຈ້າ. ບ້ານເຈົ້າເຄີຍກິນບໍ່ຜູ້ເຈົ້າ? ຂຽດຈີນ່ານີ້ນະ ຄັນຂຽດນ້ອຍຊິມີໄດ້ຟັກ ອັນນີ້ນະຂຽດຈີນ່າ. ເຂົາໂຕໃຫຍ່ເຂົາກໍຂາຍເປັນໂຕ ອັນນີ້ໂຕນ້ອຍເຂົາກໍໃສ່ ເຂົາກໍຂາຍເປັນໂລເປັນກຳ ແນວນັ້ນໄດ໋ ເອີຍ. ນີ້ເບິ່ງເອົາແຫຼະ ບ້ານເຈົ້າກໍເຄີຍກິນຢູ່ບໍ່ ແບບລາວໆນະ? ມື້ໜ້າຂ້ອຍຊິລາບໝາກໃຫ້ເບິ່ງ. ລາບແລ້ວບໍ່ກິນດອກ ຂ້ອຍກິນຊີ້ນແມ່ ຕາມຄວາມດັນຂ້ອຍກິນ ຂ້ອຍຊິລາບແລ້ວລະ ເຈົ້າເບິ່ງ ຊື້ຊີ້ນ ໝົກຂຽດ ໝົກແບບຜູ້ໄທ ໝົກແບບໂບຮານ. ຖ້າເບິ່ງໂລດ ຂ້ອຍເຮັດໃຫ້ເບິ່ງເດີ ພວກເຈົ້າຕິດຕາມທາງຄລິບຂ້ອຍເດີ ຢ່າລືມຢ່າພາດເດີພີ່ນ້ອງເດີ. ເອົາເຂົ້າເບີເຊີ ເຂົ້າເບີກະທັບໄຂ່ໃສ່ໜ່ວຍໜຶ່ງ ລັກເອົາໄຂ່ຫຼານເດ້ ເຕະໜຶ່ງ ເອົາອັນໜ່ວຍໜຶ່ງ ໄຂ່ຫຼານ. ນີ້ເຂົ້າເບີ ເກືອ ຜົງຊູລົດ ແປ້ງນົວ ປະມີໄດ້ແມ່ນປາຫຼານີ້ ປາຫຼາຂ້ອຍເຮັດເອງນະ ປາແດກປານ້ອຍນະ ຄັກມາຄັກໆ. ບັດນີ້ກະໄຂ່ມົດແດງ ໄຂ່ມົດແດງຂ້ອຍບໍ່ຊື້ເອົາຕຶງນະ ມັນບໍ່ສົ້ມ ເອົາໂຕມັນອັນນີ້ນີ້ ໂຕມັນສີສົ້ມໆ ນາງນ້ອຍມັນນະ ນີ້ ໝົກຂຽດນະຈ໊ະ ນະຈ໊ະ. ໂອ້ຍ ຜັກເຊີບັດນີ້ ນີ້ ຂະເຍົາ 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 ຂະເຍົາບັດນີ້ນະ ເອີ ແມ່ນ ໂອ້ຍ ແມງວັນເນາະ. ອ້າວ ມາອີກກີ້ອອກບໍ່ນະເນາະ. ໂອ້ຍ ໃສ່ຊາດເດີພີ່ນ້ອງເດີ ຕິດຕາມທາງຄລິບເດີ ໝົກຜູ້ໄທເດີ. ຕອນນີ້ກຳລັງຊິໝົກ ໝົກຂຽດໃສ່ໄຂ່ມົດແດງ ໝົກແບບໂບລານ ສືບຮອຍຕາວ່າຮອຍປູ່ ເຈົ້າເອີຍ. ຕິດຕາມທາງຄລິບເພິ່ນນັ້ນນະ ໄຂ່ມົດແດງກໍຊື້ນະ ໄຂ່ມົດແດງກໍ 20 ພັນ ຂຽດກໍ 20 ພັນ ດອກຜັກໂບ້ອີກ ກະເຮັດສາມໝົກ ເຈົ້າຕິດຕາມທາງຄລິບຂ້ອຍເດີ ກົດໄລກົດແຊໃຫ້ເດີ ຂໍຂອບອົກຂອບໃຈເດີພີ່ນ້ອງ FC ທຸກໆຄົນ. ມື້ນີ້ບໍ່ໄດ້ໜຶ້ງເສື້ອຊຶ້ງເດ້ ໜຶ້ງແບບພໍ່ແບບແມ່ເດ້ ເສື້ອໂຫດເສື້ອໂມຍເດ້ ຂ້ອຍຈົນມີຈື່ພວກເຈົ້າເອີຍ ຈັກອະເລີໂຫດ ຈັກອະເລີໂມຍ ໂມຍເນາະ ນີ້ເນາະ. ອັນນີ້ ອັນນີ້ໝົກຜູ້ໄທນະ ຕາພໍ່ຕາແມ່ນະພາເຮັດນະ ອັນນະ ໝົກແນວນີ້ເດີເຈົ້າເອີຍ. ອັນນີ້ມັດຈຸກແນວນີ້ລະ ໝົກຂຽດ ນີ້ ນີ້ ປາດໂທ້ ໝົກນີ້ຕັ້ງໜັກ ນີ້ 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 ຄັກປານໄປເລີຍເນາະ ໝົກຂຽດໃສ່ໄຂ່ມົດແດງ ອັດກຶບມັນທຳມະດາປາລາມີ ມັນຈັກຫາມີເຫັນປາລາມີງາມໂຫດນະ ຊົບກຶບເສື້ອນີ້ເສື້ອຝາໝໍ້ທຳມະດາຊື່ໆ. ຕິດຕາມທາງຄລິບຂ້ອຍເດີເຈົ້າເດີ ຫັ້ນນະ ເບິ່ງແດ່ ໝົກຂຽດໃສ່ໄຂ່ມົດແດງ ເຊີຜັກອີ່ຕູ່ ເຊີດອກຜັກໂບ້ ເຊີຜັກສະອົມ ຜັກຂານະ. ຂ້ອຍເຮັດນະ ຜັກສະອົມນະເຮີນີ້ນະ ເຊີສອງສາມຍອດ. ຫາມັນມີກຶ້ນນະ ມັນກຶ້ນແຕ່ຜັກຂານະ. ຜັກອີ່ຕູ່ນະ ຜັກນາງຕູ່ນະ ມັນອັນນັ້ນລະ ມັນໂທມມັນລະ ກິ່ນອາຍມັນນະ. ອັນນີ້ ມາເດີ ເພື່ອເຍີະ ຊິກິນໂຮມງ່າຍ. ເຝົ້າເຮີນນະພວກເຈົ້າເອີຍ ເພິ່ນເໝີກິນດອງກິນກ້າວໝົດລະ. ບ້ານເກີດເມືອງນອນ ອາດສະພອນພຸ້ນເດ້ພວກເຈົ້າ ຖິ່ນຜູ້ໄທພຸ້ນໃດ໋. ຂ້ອຍກໍຊື້ລົງຕະຫຼາດແຕ່ເດິກພຸ້ນ ລູກຫຼານກໍໄປໂຮງຮຽນໝົດລະ. ຢ່າລືມຢ່າພາດນະພີ່ນ້ອງ ກົດໄລກົດແຊ ກົດກະດິ່ງ ກົດອັນ ໂອ້ ເຈີເຮີໄດ້ເດີພີ່ນ້ອງເດີ ທັງຊ່ອງຢູທູບແມ່ຍົງ.